ຄລິບນີ້ແມ່ນເຮົາຈະມາແນະນຳວິທີການຕິດຕັ້ງ ຫຼືວ່າເຊື່ອມກ້ອງວົງຈອນປິດລຸ້ນ FB380 Pro ໃສ່ກັບໂທລະສັບເດີ້. ກ້ອງລຸ້ນນີ້ທີ່ໃຊ້ FB380 Pro ບໍ່ວ່າຈະເປັນໃຊ້ພາຍນອກ, ໃຊ້ພາຍໃນ, ໜຶ່ງເລນ, ສອງເລນ, ແມ່ນມັນຕິດຕັ້ງເຊື່ອມກັບໂທລະສັບແມ່ນວິທີດຽວກັນເລີຍເນາະ. ເຮົາຈະມາສາທິດລຸ້ນນີ້ໃຫ້ເບິ່ງເນາະ. ກ່ອນອື່ນໝົດແມ່ນເຮົາກໍຕ້ອງສຽບໄຟຟ້າເນາະ. ຫຼັງຈາກທີ່ເຮົາສຽບໄຟຟ້າແລ້ວ ເຮົາກໍຖ້າມັນແປັບໜຶ່ງ. Camera is starting. Please wait. ຖ້າມັນໝູນອ້ອມໂຕຂອງມັນເນາະ. Bluetooth is ready. Please scan the QR code on the camera and wait for the connection. ຫຼັງຈາກທີ່ມັນເວົ້າວ່າສະແກນ QR code ແລ້ວເຮົາກໍຈຶ່ງເລີ່ມຕິດຕັ້ງເນາະ. ຖ້າກໍລະນີມັນບໍ່ເວົ້າວ່າສະແກນ QR code ໃຫ້ເຮົາມາຣີເຊັດຢູ່ໃນໂຕກ້ອງເນາະ. ເຮົາມາຫາບ່ອນນີ້ເລີຍ. ທຸກລຸ້ນແມ່ນມັນຈະມີຄືກັນໝົດເນາະ. ບ່ອນໂຕໃສ່ແມັມນີ້ ຫຼັງຈາກທີ່ເຮົາມາເບິ່ງໂຕໃສ່ແມັມນີ້ ໃຫ້ເຮົາກົດຣີເຊັດປຸ່ມດຳໆນ້ອຍໆຢູ່ທາງຂ້າງນີ້ເນາະ ເພື່ອເປັນການຣີເຊັດລະບົບຂອງກ້ອງ. ກົດຄ້າງໄວ້ປະມານ 30 ວິນາທີເນາະເຈົ້າ. Reset completed. Camera is restarting. ຫຼັງຈາກທີ່ເຮົາກົດຣີເຊັດແລ້ວ ແລ້ວກໍຖ້າໃຫ້ມັນເຊັດຄ່າຕົວເອງປະມານ 30 ວິ ແປັບໜຶ່ງ. Camera is starting. Please wait. Bluetooth is ready. Please scan the QR code on the camera and wait for the connection. ຫຼັງຈາກທີ່ກ້ອງເວົ້າຄຳວ່າສະແກນ QR code ແລ້ວ ໃຫ້ເຮົາເຂົ້າມາທີ່ແອັບ V380 Pro ເນາະ. ນີ້ເລີຍ ຈະເປັນແອັບໂຕນີ້ເລີຍເນາະ V380 Pro ໃຫ້ເຮົາກົດເຂົ້າມາເລີຍເນາະ. ມັນຈະຂຶ້ນມາໜ້າຕ່າງໂຕນີ້ ໃຫ້ເຮົາກົດໝາຍບວກ. ຢ້ຳວ່າຂັ້ນຕອນໂຕນີ້ແມ່ນຕ້ອງເຮັດຕາມທີ່ເຮົາເຮັດທຸກຢ່າງເລີຍເດີ້ ມັນຈຶ່ງຈະຕິດຕັ້ງງ່າຍເນາະ. ກົດມາໂຕທີ່ໝາຍບວກເນາະ ແລ້ວກໍກົດເພີ່ມອຸປະກອນ. ຫຼັງຈາກທີ່ເຮົາກົດເພີ່ມອຸປະກອນແລ້ວ ໃຫ້ເຮົາມາສະແກນ QR code ເນາະ. ຢູ່ໃນໂຕກ້ອງມັນຈະມີ QR code ທຸກໂຕເນາະ. ໃຫ້ເຮົາມາສະແກນເອົາ QR code ແບບນີ້ເລີຍ. ນີ້ເນາະ ຫຼັງຈາກທີ່ເຮົາສະແກນ QR code ແລ້ວ ມັນຈະຂຶ້ນມາໜ້າຕ່າງໂຕນີ້. ມັນຈະຂຶ້ນມາເປັນຊື່ Wi-Fi ແລ້ວກໍລະຫັດ Wi-Fi ໂຕທີ່ເຮົາເຊື່ອມຢູ່ເນາະ. ຢ້ຳວ່າຕ້ອງໃສ່ໃຫ້ຖືກເດີ້. ຖ້າເຮົາໃສ່ບໍ່ຖືກກັບໂຕທີ່ເຮົາເຊື່ອມຢູ່ ແມ່ນມັນຈະໃຊ້ບໍ່ໄດ້ເລີຍເນາະ. ເຮົາຕິດຕັ້ງໄປມັນກໍຈະໄປລົ້ມເຫຼວໃນຂັ້ນຕອນສຸດທ້າຍເນາະ. ຫຼັງຈາກທີ່ເຮົາໃສ່ຖືກແລ້ວ ໃຫ້ເຮົາກົດຄອນເຟີມເນາະ. ແລ້ວກໍຢ້ຳອີກບາດໜຶ່ງເນາະ ວ່າເວລາທີ່ເຮົາຕິດຕັ້ງກ້ອງນີ້ ໃຫ້ເຮົາເປີດບລູທູດ ແລ້ວກໍເຊື່ອມ Wi-Fi ຢູ່ເນາະ. ແລ້ວກໍມາເຊັກເບິ່ງຊື່ Wi-Fi ແລ້ວກໍລະຫັດ Wi-Fi ໃຫ້ຖືກຕ້ອງ. ຫຼັງຈາກທີ່ເຮົາກົດຖືກໝົດທຸກຢ່າງແລ້ວ ໃຫ້ເຮົາກົດຄອນເຟີມໄປເນາະ. Received configuration information. ຫຼັງຈາກເຮົາກົດຄອນເຟີມໄປແລ້ວ ຖ້າເຮົາໃສ່ຖືກໝົດທຸກຢ່າງ Connecting. ມາຮອດຂັ້ນຕອນນີ້ ດຽວມັນກະຈະ connecting ກັນເອງ ແລ້ວມັນກະຈະໄດ້ເນາະ. Network connected. Bind successfully. Camera ready. ນີ້ເນາະ ມັນມາຮອດຂັ້ນຕອນນີ້ແມ່ນສຳເລັດການຕິດຕັ້ງເລີຍເນາະ. ໃຫ້ເຮົາກົດດູອຸປະກອນເລີຍ. ນີ້ເນາະ ຫຼັງຈາກທີ່ມັນແລ້ວລຽບຮ້ອຍແລ້ວ ມັນກໍຈະຂຶ້ນມາໜ້າຕ່າງໂຕນີ້ເນາະ. ຖ້າຫາກວ່າມັນບໍ່ຂຶ້ນມາໜ້າຕ່າງໂຕນີ້ ໃຫ້ເຮົາກົດຣີເຟີມັນບາດໜຶ່ງເນາະ. ກົດແບບນີ້ເລີຍ ລ້າງໜ້າຈໍລົງມາແບບນີ້ ລ້າງໜ້າຈໍລົງມາແບບນີ້ ໃຫ້ມັນຣີເຟີມເນາະ. ແລ້ວເຮົາກົດເຂົ້າມາເບິ່ງເລີຍ. ນີ້ ຮອດຂັ້ນຕອນໂຕນີ້ແມ່ນເຮົາກໍໃຊ້ງານກ້ອງໄດ້ປົກກະຕິແລ້ວເນາະ. ຖ້າຫາກວ່າຍັງມີບ່ອນໃດບໍ່ເຂົ້າໃຈ ສາມາດທັກສອບຖາມນຳພະນັກງານເຮົາໄດ້ເດີ້.